າ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກະມາຢູ່ກັບຊ່ອງຂອງບ່າວສິນທອນ Channel ຄືເກົ່າເດີ້ພີ່ນ້ອງ. ມື້ນີ້ກະຊິພາທຸກຄົນມາປີ້ງໜູກິນພີ່ນ້ອງເອີຍ. ເມນູແປກໆ ທີ່ວ່າຄົນໃນເມືອງອາດບໍ່ຄ່ອຍໄດ້ກິນຫັ້ນນະ ບໍ່ເຄີຍເຫັນ, ແຕ່ຂ້າພະເຈົ້າກໍບໍ່ໄດ້ກິນດົນແລ້ວພີ່ນ້ອງເອີຍ. ຊິລອງມາປີ້ງກິນເບິ່ງ ເພາະວ່າໄດ້ໜູມາມື້ຄືນນີ້ ເຂົາເຈົ້າເອົາໃຫ້ປະມານຫ້າຫົກໂຕນີ້ແຫຼະພີ່ນ້ອງ. ດຽວເຮົາມາປີ້ງກິນຢູ່ນາ ແຊບ. ດຽວຕັ້ງກໍ່ໄຟກ່ອນເນາະ ໂຕນີ້ນະ. ກໍ່ໄຟຄັກໆກ່ອນພີ່ນ້ອງເອີຍ. ອາກາດໜາວແດ່ພີ່ນ້ອງເອີຍ, ປີ້ງໜູກິນ ໜູນາເດີ້ ແຊບໂລດ. ບອກໄດ້ຄຳດຽວວ່າອາກາດ ໂອ້ ສຸດຍອດເລີຍ ໜາວໆນີ້. ອັນດັບແລກເຮົາກະເຮັດໄມ້ປີ້ງກ່ອນພີ່ນ້ອງເອີຍ. ໂອ້ ນີ້ແຊບໂລດ ປີ້ງໜູ ແບບບັນຍາກາດແບບນີ້ຫາຍາກເດ້ພີ່ນ້ອງເອີຍ. ແບບດົນໆໄດ້ມາບ້ານມາຊ່ອງຫັ້ນນະ ແບບຫາກິນແບບທຳມະຊາດ ແບບຂອງກິນທຸກຢ່າງແທບຈະບໍ່ໄດ້ຊື້ເລີຍ ມີແຕ່ໄປຫາກິນເອງ. ອັນນີ້ກະຕ່າງຈາກສັງຄົມຢູ່ໃນເມືອງເນາະ ຢູ່ບ້ານນອກ. ອັນນີ້ເຮົາຕັດຊ່ອງໄມ້ບໍ່ວະ? ໄມ້ປີ້ງ ຮຽບຮ້ອຍ. ມາພີ້ບັດນີ້ ອັນນີ້ກໍຄືໜູຂອງເຮົານັ້ນເອງ ໜູທີ່ວ່າຍັງບໍ່ທັນໄດ້ເອືອບ. ດຽວຕຳເຄື່ອງກ່ອນ. ເນາະ ຊອຍເຂົ້າໄປ ມັນຊິໄຄແກ້ຄາວ. ຕອນເຄຍມາກໍມີຫຍັງຫຼາຍເນາະ. ອັນນີ້ລົດດີ ແປ້ງນົວ ລົດດີ ແປ້ງນົວ ເຜັດເຂົ້າໄປ ເຜັດເຂົ້າໄປ ໃຫ້ລະລາຍໃຈແຊບນົວ. ອັນເກືອ ເກືອໄອໂອດິນເຂົ້າໄປ ບໍ່ຕ້ອງມີຫຍັງມາກມາຍ. ເອົາແປ້ງນົວໃສ່ ໃສ່ເຂົ້າໄປ ເອົາກະທຽມ ເອົາກະທຽມເຂົ້າໄປ ສາມກີບ ສີ່ກີບພໍລະ ໃສ່ກິນມັນກ່ອນ. ຕຳມາເລີຍ ຈາກນັ້ນກໍເອົາມາຍັດໃສ່ນີ້ເລີຍ ຍັດໃສ່. ຫອມໆ ແຊບໆ ເມນູນາເດີ ນີ້ເດີ ເມນູງ່າຍໆ ທີ່ຄົນໃນເມືອງບໍ່ຄ່ອຍໄດ້ກິນ ເມນູບ້ານໆນະ. ຍາມນີ້ນະ ໂອ້ ກ່ຽວເຂົ້າກ່ຽວນ້ຳແລ້ວໃໝ່ມັນໜູຫຼາຍ. ອັນນີ້ກໍບໍ່ແມ່ນຂ້າພະເຈົ້າໃດ ເດືອນໄດ້ມາ ຕ້ອງມີຫຍັງມາກມາຍພີ່ນ້ອງ. ຍັດເຂົ້າໄປ ອັນນີ້ມັນຈະແຊບເຜັດເນາະ. ໂອ້ຍ ເຮົາຊິກິນຍາມແບບມັນບໍ່ທົ່ວນະ ເກືອໃສ່ອີກ. ອັນດັບແລກເຮົາກໍຕ້ອງຄີບໜູໃສ່ໄມ້ປີ້ງກ່ອນພີ່ນ້ອງເອີຍ. ມາຄ້າງໄຟ ເຮັດແຮມໆ ກິນຫອມໆໂລດ ກິນກັບເຂົ້າຍາມມື້ສວຍ. ຫອມໂພດຫຼາຍເລີຍ. ອໍ ເບິ່ງນີ້ ຕົວຜູ້ເດ້ນີ້ ສຸດຍອດເລີຍ. ມີຮອດຫຳພ້ອມ ຫຳໜູເດີ. ຄັກໆ ເອົາຍັດເຂົ້າໄປ ອັນນີ້ຍັດເຂົ້າໄປປົກໄວ້. ຫຼັງຈາກນັ້ນກໍລໍຖ້າເນາະ ລໍຖ້າອີກປະມານ 30 ຫຼືວ່າ 40 ຈົນກວ່າໜູມັນຈະສຸກພຸ້ນແຫຼະພີ່ນ້ອງເອີຍ ມັນຊິໄດ້ກິນ. ໂອ້ ຫອມເລີຍ ມັນກິນຫອມແລ້ວເດ້ບັດນີ້. ສີມືລ້ວນໆ ປີ້ງຂ້າງໜຶ່ງກ່ອນ. ໜ້າຕາຂອງໜູເຮົາກະກຳລັງຊິສຸກແລ້ວພີ່ນ້ອງເອີຍ. ກະແຊບອີ່ຫຼີ. ໄມ້ ລືມເບິ່ງກິນໄມ້. ໃກ້ຊິສຸກແລ້ວພີ່ນ້ອງ. ອັນນີ້ ສຳລັບຄລິບນີ້ເຮົາກະ ໜູເຮົາກະກຳລັງຊິສຸກແລ້ວພີ່ນ້ອງເອີຍ ຍັງຖ້າເຝົ້າປີ້ງໜູກ່ອນເນາະ. ຈັກໜ້ອຍກະສຸກແລ້ວ ດຽວຖ້າຕິດຕາມເບິ່ງຄລິບຕໍ່ໄປເດີພີ່ນ້ອງ ວ່າຂ້າພະເຈົ້າຊິໄດ້ເຮັດເມນູຫຍັງຫັ້ນນະຕໍ່ໄປນະ. ອັນນີ້ກະມືໃໝ່ແດ່ ຜູ້ໃດເຂົ້າມາເບິ່ງຄລິບນີ້ກະຢ່າລືມກົດໄລ ກົດຕິດຕາມໃຫ້ຂ້າພະເຈົ້າເດີພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປຫັ້ນນະ. ສະໜັບສະໜູນກັນເດີ. ເອົ້າ ເຈີກັນໃໝ່ຄລິບໜ້າພີ່ນ້ອງ. ເອົາ ບາຍບາຍ ໄປກ່ອນ ໄປເບິ່ງໜູກ່ອນ ໜູສຸກແລ້ວ.